ເຫຼົ່າຮົບຊ່າງແສງແມ່ນກຳລັງຫຼັກທີ່ປະກອບສ່ວນສຳຄັນໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ລາວ, ຫວຽດນາມ, ກຳປູເຈຍ. ພະນັກງານນັກຮົບເຫຼົ່າຮົບຊ່າງແສງໄດ້ເອົາໃຈໃສ່ຢ່າງຕັ້ງໜ້າເຂົ້າໃນການປະຕິບັດໜ້າທີ່ກໍ່ສ້າງພື້ນຖານໂຄງລ່າງ ແລະ ປັບປຸງສະໜາມຫັດແອບ, ໂດຍສະເພາະໄດ້ນຳໃຊ້ພາຫະນະອາວຸດຍຸດໂທປະກອນຕ່າງໆ ທີ່ໄດ້ປະກອບເພື່ອຮັບປະກັນໃຫ້ການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ດຳເນີນໄປດ້ວຍຄວາມປອດໄພ 100 ສ່ວນ 100. ພາຍຫຼັງເຂົ້າຍຶດສະໜາມ ແລະ ພວກເຮົາໄດ້ກະກຽມສະຖານທີ່ຊີວິດການເປັນຢູ່ ເປັນຕົ້ນ ສະຖານທີ່ພັກເຊົາ ເປັນແຄມ, ເຮືອນຄົວ, ຟາມໄຊ ແລະ ສູນບັນຊາພາກສະໜາມສາມກອງທັບ ຖືວ່າສຳເລັດຕາມແຜນການ. ການຝຶກຊ້ອມໄພພິບັດໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນ ເພື່ອເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ກໍປະຕິບັດນັກຝຶກອົບຮົມກອບກູ້ໄພພິບັດຂອງເຫຼົ່າຮົບຊ່າງແສງຂອງພວກເຮົາ ຖືວ່າກຳໄດ້ສີ່ເນື້ອໃນ ບົດຮຽນ, ພຶດຕິກຳ, ຄວາມສາມັກຄີ ແລະ ຮັບປະກັນຄວາມປອດໄພ 100 ສ່ວນ 100 ແລະ ກໍນຳເອົາບົດຮຽນດັ່ງກ່າວໄປໝູນໃຊ້ເຂົ້າໃນວຽກງານໃນສະເພາະໜ້າໄດ້ຍາວນານ. ແລະ ກ່ຽວກັບແຜນການຝຶກຊ້ອມໄພພິບັດສາມກອງທັບ ພວກເຮົາກໍໄດ້ຈັດຕັ້ງເຊື່ອມຊຶມກະກຽມດ້ານກຳລັງ, ພາຫະນະ ແລະ ວຽກງານຮັບປະກັນດ້ານຕ່າງໆ ຄົບຖ້ວນພຽງພໍ, ສາມາດຈັດຕັ້ງການດຳເນີນການເຄື່ອນໄຫວຫັດແອບຝຶກຊ້ອມໄພພິບັດສາມກອງທັບຄັ້ງນີ້ຕາມແຜນການ. ພະນັກງານນັກຮົບເຫຼົ່າຮົບຊ່າງແສງໄດ້ປະຕິບັດໜ້າທີ່ຢ່າງອົດທົນເດັດດ່ຽວ ແລະ ເອົາໃຈໃສ່ຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ. ຄວາມມຸ່ງໝັ້ນດັ່ງກ່າວແມ່ນເພື່ອຮັບປະກັນໃຫ້ການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ບັນລຸໄດ້ຄວາມປອດໄພຕະຫຼອດການຝຶກຊ້ອມ.